ສະບາຍດີເນາະທຸກຄົນ ອາດຈະມາແນະນຳວິທີການຖອນເງິນເນາະ ອອກຈາກແພລດຟອມເນາະ Bittrex ເນາະ. ກ່ອນອື່ນໝົດເນາະ ໃຫ້ເຮົາເຂົ້າມາທີ່ ໂອເຄເນາະ ເຂົ້າມາທີ່ກະເປົາເນາະ ຖ້າຈະເປັນພາສາລາວເນາະທຸກຄົນ ຖ້າເປັນພາສາອັງກິດກໍຈະເປັນ Wallet ເນາະ ໃຫ້ທຸກຄົນຄລິກເຂົ້າໄປເລີຍ. ໂອເຄ ຄລິກເຂົ້າກະເປົາເນາະ ແລ້ວຈະຂຶ້ນມາແບບນີ້ເນາະ ຂຶ້ນມາແບບນີ້ເນາະ ໃຫ້ທຸກຄົນຄລິກເຂົ້າຄຳວ່າຖອນເງິນເນາະ ຖ້າເປັນພາສາອັງກິດກໍຈະເປັນ Withdraw ເນາະ ຄລິກເຂົ້າໄປເນາະ ປຶບ ຄລິກເຂົ້າໄປປຶບເນາະ ໂອເຄ ແລ້ວກໍຈະໄດ້ໜ້ານີ້ຂຶ້ນມາເນາະທຸກຄົນເນາະ. ກ່ອນເຮົາຈະຖອນເງິນໄດ້ເນາະ ມັນຕ້ອງມີຈຳນວນຫຼຽນແບບນີ້ກ່ອນເດີທຸກຄົນເດີ ມີຈຳນວນເງິນແບບນີ້ເນາະ ຈຶ່ງຈະສາມາດຖອນອອກໄດ້ເນາະ. ເຊັ່ນຕົວຢ່າງ ຖ້າເຮົາຍັງມີເງິນຢູ່ບັນຊີຈິງເນາະ ເຮົາກໍສະຫຼັບມາເນາະທຸກຄົນ. ບລັອກທີໜຶ່ງເນາະ ໃຫ້ປ່ອນຈຳນວນຫຼຽນເນາະ ເຕີມຖອນຂັ້ນຕ່ຳນີ້ຢູ່ທີ່ 2 ດອນເນາະ. ສ່ວນບລັອກທີສອງເນາະ ໃຫ້ເອົາຊື່ຫຼິ້ນຜູ້ທີ່ຮັບມາໃສ່ເນາະ. ບລັອກທີສາມເນາະ ໃສ່ແນວໃດກໍໄດ້ ບໍ່ໃສ່ກໍບໍ່ເປັນຫຍັງເນາະ. ສ່ວນບລັອກທີສີ່ເນາະ ໃຫ້ເອົາລະຫັດຫົກໂຕ ລະຫັດ 2FA ມາໃສ່ເນາະ ແລ້ວກໍກົດສົ່ງເລີຍເນາະ ກົດຖອນເນາະ ແລ້ວກໍຈະມີປະຫວັດແຈ້ງຢູ່ປຸ່ມກະດິ່ງເນາະ ຖ່າຍ ຫຼືວ່າແຄປແຈ້ງລົງກຸ່ມເນາະ ແລ້ວກໍຕາມດ້ວຍ QR ເນາະ. ສຳລັບການຖອນກໍຈະງ່າຍໆແບບນີ້ເລີຍ. ສຳລັບການເຕີມເດ້ເນາະ ການເຕີມຫຼຽນເຂົ້າມາເທຣດນີ້ກໍຈະມີຢູ່ສອງແບບເດີ້ ແບບ P2P ເນາະ ແລ້ວກໍແບບທາງນອກເຂົ້າມາເນາະ. ສຳລັບເຮົາຢາກເຕີມຫຼຽນເນາະ ແບບ P2P ເນາະ ຊື່ຫຼິ້ນຜ່ານຊື່ຫຼິ້ນ ກໍໂອນເງິນໃຫ້ຜູ້ທີ່ວ່າຮັບເຕີມຫັ້ນເນາະ ແລ້ວກໍແຈ້ງຊື່ຫຼິ້ນຕົວນີ້ເນາະທຸກຄົນເນາະ ຄັດລອກໄປເນາະ ເຮົາຄລິກໃສ່ ເຮົາຄລິກໃສ່ເນາະ ແລ້ວກະມາຄັດລອກຊື່ຫຼິ້ນຕົວນີ້ເນາະ ຄັດລອກແລ້ວກະສົ່ງ QR ການໂອນ ແລ້ວກະຕາມດ້ວຍຊື່ຫຼິ້ນຕົວນີ້ເນາະ ລົງກຸ່ມ ແລ້ວກະຈະມີຜູ້ມາເຕີມໃຫ້ເຮົາເນາະ. ຖ້າບໍ່ເຂົ້າໃຈບ່ອນໃດກະສາມາດທັກມາສອບຖາມໄດ້ເລີຍທຸກຄົນເດີ້ ສຳລັບມືໃໝ່ເນາະ.